ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ເພາະວ່າມື້ນີ້ບ່າວເດັກນອນປ່າກະຊິໄປເຮັດຢູ່ນີ້ເລີຍ, ເຮົາກໍນອນເລີຍຄືນນີ້ຢູ່ນີ້ ເພາະວ່າຂ້ອຍກໍຊິເຮັດຕາມເຄີຍ, ເຮົາຈະໄປຕໍ່ນົກ, ນົກມັນກິນໝາກໄມ້ອັນນີ້ແຫຼະ, ແຕ່ວ່າເຮົາກໍຊິໄປເຮັດ, ເຮົາຊິໄປຕໍ່ນົກໃນຕອນເຊົ້າມື້ອື່ນ. ໃຫ້ມາເບິ່ງມາຊົມນຳກັນ, ໃຫ້ກົດໄລກົດແຊຊ່ອງບ່າວເດັກນອນປ່າ. ຂໍຂອບໃຈ. ສຳລັບວ່າຕົ້ນໄມ້ອັນນີ້ກໍແມ່ນນົກອາດຈະໄປກິນໃນຕອນເຊົ້າມື້ອື່ນ, ບ່າວເດັກນອນປ່າກໍຊິຕໍ່ເລີຍ ລະແມ່ນຢູ່ນີ້ເລີຍ. ເຮົາຊິເຮັດຕູບຄັກໆເດ້, ສອງກົກອັນນີ້ກໍແມ່ນເບິດແລ້ວນີ້ເດ້. ຈັກໜ້ອຍເຮົາກໍຈະຂຶ້ນໄປໃສ່ໄມ້ຢູ່ເທິງເດ້. ເຮົາຈະໃສ່ເບິດໄມ້ຄ້ຳໄມ້ສັງ ເພື່ອວ່າບໍ່ໃຫ້ມັນຫັກ ບໍ່ໃຫ້ມັນອີ່ຫຍັງ. ແລ້ວຕອນເຊົ້າມື້ອື່ນເຮົາຈະໄປຕໍ່ນົກຢູ່ນີ້ນີ້. ຕອນນີ້ເຊືອກເຮົາໄດ້ລຽບຮ້ອຍ, ຍັງແຕ່ເຮົາຈະຕັດໄມ້, ຍັງສອງລຳເຮົາຈະຕັດ, ສະນັ້ນເຮົາຂຶ້ນໄປມັດຢູ່ເທິງເລີຍ. ສຳລັບຕອນນີ້ເຮົາກໍຍັງຂຶ້ນໄປມັດຢູ່ເທິງກົກຕົວນີ້ນີ້ ເພາະວ່າຕົ້ນຕົວນີ້ສູງ, ເຮົາຂຶ້ນເຮົາກໍສ່ຽງ ແຕ່ວ່າຈຳເປັນ ເຮົາຢາກໄດ້ນົກ. ແລ້ວກົກຢູ່ເທິງອັນນີ້ລຽບຮ້ອຍແລ້ວ, ເຮົາເຮັດວ່າລຽບຮ້ອຍ ຍັງແຕ່ກົກດຽວ. ມັດຢູ່ເທິງກໍມາມັດອີກຢູ່ກົກຕົວນີ້ອີກ ກໍລຽບຮ້ອຍເລີຍ. ໂອ້ ສູງພີ່ນ້ອງເອີຍ ສູງ ໂອ້ ສູງຂະໜາດ. ໂອ້ໂຫ. ສຳລັບຕອນນີ້ເຮົາກໍຈະເຮັດຕູບບ່ອນເຮົາຈະຢູ່, ກໍຈັກໜ້ອຍເຮົາກໍເອົາໃບກ້ວຍ ໃບໄມ້ອີ່ສັງ ເຮົາກໍປົກໃສ່ລຽບຮ້ອຍເລີຍ. ເຮົາຈະຖ້າເບິ່ງບ່ອນນົກກິນໝາກໄມ້ນີ້ແຫຼະ, ມື້ອື່ນເຊົ້າຊິຖ້າເບິ່ງ. ນີ້ເຮົາກໍເຮັດບ່ອນນັ່ງ, ບ່ອນເຮົານັ່ງມື້ອື່ນເຊົ້າ ເຮົາກໍຈະນັ່ງຢູ່ນີ້. ນີ້ລຽບຮ້ອຍແລ້ວ ສອງຄົນຢູ່ ເພາະວ່າເຮົາກໍຈະນັ່ງຖ້າຢູ່ນີ້ແຫຼະເນາະ. ໂອເຄທຸກຄົນ ເພາະວ່າຕູບກໍສຳເລັດລຽບຮ້ອຍ ເຮົາກໍຈະນອນ ເຮົາຈະນອນເລີຍຢູ່ນີ້ ໃນມື້ນີ້ນີ້. ຕອນນີ້ກະເດັກນອນປ່າກະນອນຢູ່ຕູບນີ້ແຫຼະ ໃນມື້ນີ້ ເພາະວ່າມື້ອື່ນເຊົ້າເຮົາກະຈັ່ງໄປບ່ອນໃໝ່ ເພາະວ່າເດັກນອນປ່າກະຈະເຂົ້າເລີຍ. ໂອ້ ເຮົາຈະນອນຢູ່ນີ້ລຽບຮ້ອຍ ພີ່ນ້ອງເອີຍ ລຽບຮ້ອຍແລ້ວ ເຮົາຈະນອນຢູ່ນີ້. ໂອ້ຍ ຖ່າຍເດີ. ໂອເຄທຸກຄົນ ສຳລັບຕອນນີ້ເຮົາກໍຈະນອນເລີຍຢູ່ນີ້ ເພາະວ່າເວລາກໍຮອດ 6 ໂມງແລງແລ້ວ ເຮົາຈະນອນ. ຕອນນີ້ກໍເຮົາເຮັດກໍລຽບຮ້ອຍແລ້ວ ສອງກົກ ຖ້າວ່າເຮົາຈະຂຶ້ນໄປກະບໍ່ມີຫຍັງບັນຫາ ເພາະວ່າເຮົາເຮັດມັນແໜ້ນນີ້. ຕົ້ນອັນນີ້ກໍແມ່ນນີ້ ເພາະວ່າຕົ້ນຕົວນີ້ກັບຕົວນີ້ກໍຄືກັນ ກົກດຽວ ໝາກກໍໝາກດຽວຄືກັນ. ຕອນນີ້ປະມານ 7 ໂມງເຊົ້າ ແຕ່ຍັງບໍ່ທັນໄດ້ ໄດ້ແຕ່ໂຕດຽວ ເພາະວ່າເຮົາກະຈະຕໍ່ລຽບຮ້ອຍແຕ່ 4 ໂມງເຊົ້າ ຈະລໍຖ້າເບິ່ງຮອດ 7 ໂມງ. ຫຼານຊາຍກຳລັງຈັບກະປູ. ໂຕໃຫຍ່ບໍ່? ໂຕໃຫຍ່. ລະວັງ ລະວັງມັນໜີບມືເດ້. ຈັບລຽບຮ້ອຍ. ຕອນນີ້ຈະມີຄວາມຫວັງລ້ຽງ ເພາະວ່າມັນຮ້ອນເມືອງ ຮ້ອນຂາວ. ອັນນີ້ກໍເຮົາໄດ້ແລ້ວນົກຕົວນີ້ນີ້ ເຮົາອາດຈະຊິມາລ້ຽງ ເພາະວ່າມັນຮ້ອນ ນົກອັນນີ້ຮ້ອງມ່ວນ ນົກຮ້ອນຂາວ ນີ້ ອາດຈະຊິມາລ້ຽງບໍ່ຂ້າເລີຍນົກອັນນີ້ນີ້. ງາມບໍ່ທຸກຄົນ? ຮ້ອນຂາວ ຮ້ອງມ່ວນທີ່ສຸດ. ສຳລັບຕົວນີ້ກໍສຳເລັດລຽບຮ້ອຍແລ້ວເນາະ ເຮົາຈະຂຶ້ນໄປກູ້ ເພາະວ່າຢາງໂຕເຮົາຊິໄປຕໍ່ນົກ ເຮົາຂຶ້ນກູ້ລຽບຮ້ອຍ ເຮົາຈະກັບບ້ານ. ຫຼັງຈາກທີ່ແລ້ວນີ້ເຮົາກະເມືອໄປບ່ອນໃໝ່. ແລະ ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າ ເພາະວ່າພຽງຕູ້ໄປນີ້ກໍສຳເລັດລຽບຮ້ອຍແລ້ວ. ຂໍຂອບໃຈ.